ອາຫານທະເລ. ໃກ້ແລ້ວເນາະ ນ້ອງຊາຍເນາະ ໃກ້ ມື້ນີ້ວັນທີ 8 ແລ້ວ. ໂດຍ ລຸງຂີ່ລົດແລ້ວ ລຸງຂີ່ລົດແລ້ວ. ລຸງເຈົ້າມາຮອດວັນທີ 10 ເນາະ. ໂດຍ. ປ້າ ພີ່ນ້ອງເອີຍເນາະ. ໄປ. ເອົາ ລຸງເລີມ ພີ່ນ້ອງເນາະ ເຊີໄພລາວໂມງນີ້ແຫຼະນີ້ ຕອນຖືໂທລະສັບມາເນາະ. ໂດຍ. ດຽວບ່າວກັບປ້າແລ້ວເດີ ບັດນີ້ເດີ. ໂດຍ ໃຈຫຼາຍເດີ. ໂດຍ ໂດຍ ໄວ້ພໍ້ກັນມື້ໜ້າມື້ໃນເດີ ນ້ອງຫຼ້າໄຊເດີ. ໂດຍ. ເອົ້າ. ເອົາ ຂອງຝາກ ຄົນລະອັນ. ໂອ້ໂຫ ໃຫ້ແມ່ພອຍ. ກ້ວຍພານ ກ້ານພອຍ ພີ່ນ້ອງເອີຍ. ກະຕໍ. ໂອ້ຍ ຂອບໃຈຫຼາຍໆ ທາງບ່າວບຸນຄົງເພິ່ນເນາະ. ໜັກກະລີນ ທັງໜັກທັງໜາ. ໂອ້ ກວາດເຮືອນນີ້ຄັກຢູ່ດອກ ພີ່ນ້ອງນີ້. ບໍ່ມີຫຍັງ ເຮົາບໍ່ໄດ້ໄປຫາຫຍັງ ມື້ວານນີ້ເຮົາໄປຫາ. ອໍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ໂດຍ ຂອບໃຈຫຼາຍໆ. ເບິ່ງຖືກຕາ. ເບິ່ງແລ້ວ ເບິ່ງແລ້ວ ນ້ຳປາເບິ່ງແລ້ວ. ເພິ່ນຢຳໝາກຫຸ່ງຍ່ອຍໃສ່ຕາເພິ່ນ ບ່າວບຸນຄົງເນາະ. ໂດຍ ດີແລ້ວ ບໍ່ເປັນຫຍັງຫຼາຍຫັ້ນນະ. ໂດຍ ເນາະ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຈອ Channel ເນາະ. ເອົາ ມື້ນີ້ກໍຊິເປັນມື້ສຸດທ້າຍ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍເຮົາກັບທີມງານກໍຊິໄດ້ເດີນທາງກັບບ້ານແລ້ວ ພີ່ນ້ອງເອີຍ. ເລີຍແວ່ມາຢ້ຽມຢາມທາງນ້ອງໄຊເພິ່ນ ພີ່ນ້ອງເອີຍ ມາເບິ່ງຊ່າງເພິ່ນເທພື້ນ ວ່າແລ້ວຫຼືບໍ່ ຫຼືວ່າແນວໃດ ພີ່ນ້ອງເອີຍ. ກໍໜ້າຊິແລ້ວແຫຼະ ພີ່ນ້ອງ ອັນນີ້ເນາະ. ແຫ້ງແລ້ວ ເທພື້ນບ້ານນ້ອງໄຊເພິ່ນແລ້ວແລ້ວ ພີ່ນ້ອງເອີຍ ບັດນີ້ເນາະ. ມີນ້ອງລາວມັນ ທາງບ່າວບຸນຄົງເພິ່ນ. ໂອ້ຍ ສະບາຍດີ. ໂອ້ຍ ແທ້ມື້ນີ້ ມາຮູບແບບໃໝ່ ພີ່ນ້ອງເອີຍ. ເອົ້າ ເປັນຫຍັງນະ? ຕາ ຕາເປັນຫຍັງ? ອັນນັ້ນ ຖືກຢຳໝາກຫຸ່ງມື້ວານນີ້ ເຮົາເອົາເລີຍ. ອໍ ເອົາໝາກຫຸ່ງ ມັນສູງເດ້. ແຍ່ໄປນີ້ແຫຼະ ມັນຖືກຕາ. ອໍ ມັນຍ້ອຍໃສ່ຖືກຕາບັດນີ້. ໂດຍ. ອໍ ຖືກຢຳໝາກຫຸ່ງ. ໂດຍ. ຖືກໝ່ອງ ນີ້ ອັນນີ້ ຂອບຕາເນາະ. ໂດຍ. ປະເດັນຖືກໜ່ວຍນີ້ຄືວ່າໄດ້ ຖືກໜ່ວຍແນ່ວານນີ້ ຖືກໜ່ວຍພ້ອມ. ໂດຍ. ອໍ ແຊບເລີຍວານນີ້ ຂ້ອຍນອນມືດມື້ເລີຍວານນີ້. ໂອ້ ອັນຕະລາຍໄດ້ຢຳໝາກຫຸ່ງເດ້. ເປັນບົດຮຽນໄວ້ເນາະ ພີ່ນ້ອງເນາະ. ໂດຍ. ບໍ່ຕ້ອງໄປສ່ອງມັນບັດນີ້ ບັກເອົາເລີຍ. ບໍ່ ຄະແນນວ່າອັນນັ້ນເຮົາກໍເອົາໄມ້ສູເອົາກໍໄດ້. ໄມ້ສູ ໄມ້ແຫຼະ ມັນຢູ່ ໄມ້ສູເອົາ. ມັນມີລົມແມ່ນ ມີລົມ ພັດມາ. ອໍ ຖືກຕາ. ບໍ່ຕ້ອງຕ່ອຍ. ໂອ້ ບັດນີ້ ແຊບນີ້ ເຫັນບໍ່? ໂດຍ. ຕ້ອງຕ່ອຍໄດ້ບັກເອົາ. ເອົາໝາກຫຸ່ງພາກໃຫ້ອັນນັ້ນ ອໍ ບ່າວອັນນັ້ນເມືອ. ອໍ ໄປຂົນອັນນັ້ນຊາຍຢູ່ພຸ້ນບໍ່? ໂດຍ ແມ່ນລະ ມາເນາະ. ໂດຍ. ຢືມລົດໄຖເພິ່ນ ໄຖ ອັນນັ້ນນ້ອງ. ຢືມລົດໄຖມາ. ໄປຕັກແຮ່ມາໄວ້ພີ້ເນາະ ເພື່ອວ່າຢາກເຮັດຫ້ອງນ້ຳ. ໂດຍ ແມ່ນ. ອໍ ຫ້ອງນົງຫ້ອງນ້ຳນີ້ຄືງົບມີມາແລ້ວບໍ່ ຫຼືແນວໃດ? ມີທາງລຸງນວດລາວ ອັນນັ້ນຊື້ປູນກັບ ບໍ່ແມ່ນ ຊື້ດິນບລັອກກັບເສົາ. ອໍ ດິນບລັອກກັບເສົາ. ດິນບລັອກກັບເສົາ. ແຕ່ວ່າບໍ່ພໍບໍ່? ໂດຍ. ບໍ່ພໍ ແບບວ່າມັນມີຄ່າສ້າງ. ຄ່າສ້າງນີ້ຕ້ອງລາຄາເທົ່າໃດຊະ? ຈັກ ເຮົາກໍບໍ່ຮູ້ຄືກັນ. ທີ່ຊຸມຂ້ອຍຈ້າງປະມານ 3 ລ້ານ 3 ລ້ານ 5 ເນາະ ປະມານນີ້ແຫຼະ ຫຼືວ່າ 4 ລ້ານ ປະມານນີ້. ມັນກໍຢູ່ນຳຂະໜາດໃຫຍ່ຂະໜາດນ້ອຍໄດ໋. ໂດຍ. ຄະແນນວ່າໃຫຍ່ມັນກໍແພງ ຄະແນນວ່າ 2 ຄູນ 2 ນະ ຂ້ອຍຈ້າງຢູ່ບ້ານອັນນັ້ນນະ ຄືປະມານ 3 ລ້ານ ເຂົາເຈົ້າເອົາໂບກນຳ ຢູ່ບ້ານອັນນັ້ນເດ້ ບ້ານອາໄລນີ້ນະ ອາໄລໃຫຍ່. ເຂົາງຶດຄືກັນ. ອັນນັ້ນແຕ່ບ້ານເພິ່ນເຫັນເຮົາໃສ່ແວ່ນຕາ ໂອ້ ໃສ່ກັນແບບວ່າເຈັບຕາ. ວານນີ້ເຮົາແນມບໍ່ໄດ້ເລີຍວ່າ. ມັນແສບຕາ ມັນຫຍັງເນາະ. ແສບຕາ. ນ້ຳຕາອອກຕະຫຼອດ. ມື້ນີ້ໄຄແນ່. ເຈົ້າຊື້ຢາຢອດຕາມາຢອດນຳ? ຊື້ແລ້ວ. ຢອດໄປແລ້ວບໍ່? ໂດຍ. ຄັນວ່າມັນບໍ່ຢອດ ມັນຫາຍາກເດ້ພີ່ນ້ອງເນາະ. ແມ່ນ. ຕາຜ້າມົວກວ່າແຫຼະເນາະ. ດີນະມັນຍັງເນາະ ຕາ ບໍ່ເປັນ ເຂົ້າກິນນ້ຳແລ້ວບໍ່? ມາແຕ່ພຸ້ນບໍ່? ແມ່ນ. ກິນມາແລ້ວ ກິນມາແຕ່ເຮືອນນ້ອງນ້ຳເພິ່ນ. ຢູ່ເຮືອນນ້ອງນ້ຳມື້ນີ້ເດ້. ໂດຍ. ກໍຊິໄດ້ນີ້ແຫຼະ ມາ ບອກເຈົ້ານຳ. ໂດຍ. ມື້ນີ້ກັບບ້ານ ເດີນທາງກັບບ້ານແລ້ວມື້ນີ້ເນາະ. ໂດຍ. ມື້ສອງສາມມື້ພຸ້ນແຫຼະເນາະ. ໂດຍ. ໃກ້ຊິຂຶ້ນບ້ານນ້ອງໄຊ ບ່າວບຸນຄົງພຸ້ນແຫຼະ ພີ່ນ້ອງເອີຍເນາະ. ແມ່ນ. ຈັ່ງຊິເດີນທາງມາໃໝ່ ພີ່ນ້ອງເອີຍເນາະ. ວັນທີ 14 ຫຼືວ່າເປະ ຫຼືວ່າ? ໂດຍ ແມ່ນ. ໂອ້ 14 ເລີຍ ພີ່ນ້ອງເອີຍເນາະ. ຂົນຂຶ້ນມາ ອັນໄວ້ຢູ່ພີ້ກ່ອນເນາະ. ໂດຍ ແມ່ນ. ພີ່ນ້ອງເອີຍເນາະ. ໄດ້ລົດ ຫາກໍໄດ້ລົດດຽວນີ້ບໍ່? ໂດຍ ແມ່ນ. ອໍ ເພິ່ນເທແລ້ວລຽບຮ້ອຍອັນນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ລາວກໍຂະມຸກຂະມຸມເລີຍເນາະ. ມື້ກ່ອນໆນະ ເມື່ອວານຍັງບໍ່ໄດ້ຖ່າຍຊຸມເພິ່ນເນາະ ບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເລີຍເມື່ອວານນີ້ເນາະ. ມີແຕ່ມາຖ່າຍຕອນຊິກັບບ້ານນີ້ແຫຼະ ພີ່ນ້ອງເອີຍເນາະ. ນ້ອງໄຊບໍ່ຢູ່ເນາະ. ໄຟແລ້ວ ໄຟແລ້ວ. ຮະ? ຕໍ່ແລ້ວ. ຕໍ່ແລ້ວ. ອໍ ໄຟມາເຂົ້າແລ້ວບໍ່? ໂດຍ. ອໍ ໂດຍ. ເຈົ້າຈ່າຍເງິນເພິ່ນແລ້ວບໍ່? ຍັງ ມັນຈ່າຍຢູ່ເນາະ. ໄຟເພິ່ນກໍເດີນສາຍລຽບຮ້ອຍ ພີ່ນ້ອງເອີຍ. ເນາະ ນ້ອງໄຊເພິ່ນກໍເດີນສາຍຟືນສາຍໄຟແລ້ວເນາະ. ຂ່າວດີເນາະ ພີ່ນ້ອງເນາະ. ພ້ອມກັນກັບນ້ອງ ບ້ານນ້ອງປູນາເມື່ອວານນີ້ບໍ່ເນາະ? ບໍ່ ປູນາເມື່ອວານນີ້ ເພິ່ນມື້ເຊົ້ານີ້. ຂອງເຈົ້າມື້ເຊົ້າ. ໂດຍ. ອໍ ມາເຂົ້າວັນເສົານີ້ເນາະ. ໂດຍ. ອ້າວ ຄັກແລ້ວຊະ ເພື່ອຮອດມື້ນັ້ນຊິບໍ່ມາບໍ່ ນີ້ກະແຕ່ພຸ້ນມາພີ້ແຫຼະ ຄືເກົ່າຫັ້ນແຫຼະ. ວ່າຄັນມີກົງເຕີນີ້ກະໄດ້ແລ້ວແຫຼະ. ແມ່ນ ຄັນມີກົງເຕີເຈົ້າກໍໄດ້ໃຊ້ແລ້ວແຫຼະ ເຈົ້າກໍເປີດໄຟຮຸ່ງຈາກໆໂລດແຫຼະ. ບ້ານນ້ຳເນາະ ຈາກໆ. ເອົາອັນນີ້ແຫຼະ ເປີດແລ້ວກໍຮຸ່ງມາກໂລດແຫຼະເນາະ. ໂດຍ. ມີນ້ຳກໍເປີດໂລດແຫຼະ. ແມ່ນ. ນ້ຳປະປາຫັ້ນນະ. ໂດຍ. ເຈາະແຖວນີ້ຈະວ່າໄດ້ບໍ່ຈັກນ້ຳເນາະ. ຕື້ນນັ້ນເລີຍທ່ານ. ຕື້ນແຮງເລີຍພີ່ນ້ອງ ນ້ຳຫັ້ນນະ. ຂຸດເອົາກໍໄດ້. ຂຸດເອົາກໍໄດ້. ເຂົາດຽວກໍເຫັນເນາະ. ຂຸດເອົາແບບໃດ ແບບເຮັດນ້ຳສ້າງບໍ່? ນ້ຳຕົວນັ້ນ. ເອົາ ຍັງບໍ່ບົກບໍ່? ຂຸດຫ້ອງນ້ຳຫັ້ນກະ ຍັງບໍ່ບົກບໍ່? ແມ່ນ 5 ແມ່ນ 5 ກໍມີນ້ຳແລ້ວເດ້. ຍັງບໍ່ບົກບໍ່ຕອນນີ້? ດຽວນີ້ບໍ່? ຊິບົກແລ້ວ. ກໍຂຸດລົງໄປອີກ ເຈີອີກເນາະ. ໂດຍ. ຍັງບໍ່ຮອດ 2 ເມັດ ແຕ່ວ່ານັ້ນນະ ວ່າບໍ່ພົບ. ກໍແມ່ນ 5. ເອົາ ມື້ອື່ນນີ້ລຸງມາຮອດບໍ່ ຫຼືແນວໃດ? ວັນທີ 9. ວັນທີ 9 ຍັງ ເຮົາກໍມາມື້ນີ້. ອອກມື້ນີ້. ໂດຍ ອອກມື້ນີ້. ຈັກມື້ຮອດ? 9 10 ພຸ້ນແຫຼະເນາະ ຮອດ ປະມານວັນທີ 10 ເນາະ ນີ້ແຫຼະ. ໂດຍ. ປະມານວັນທີ 10. ເອົາ ທາງ ຊາກໍແບບວ່າ ຄັນວ່າລົດສ່ວນຕົວເຮົາຊິໄວຢູ່ ເຮົາແລ່ນຕະຫຼອດ. ແມ່ນແຫຼະ. ແມ່ນ. ອັນນີ້ມາລົດສາຍທາງບໍ່? ແມ່ນ. ອໍ ລຸງເຫຼີມ ພີ່ນ້ອງເອີຍ ເນາະ ຈອດບໍ່ໄດ້ຫັ້ນນະ ແບບວ່າມີຄົນເພິ່ນກໍຈອດຫັ້ນນະ. ແມ່ນ. ເປັນຊົ່ວໂມງ ແມ່ນ ຂ້ອຍນັ່ງ ເຄີຍນັ່ງແລ້ວ ຈອດ ຊາແບບນັ້ນແຫຼະ. ບ້ານໃໝ່ທາງນ້ອງເຂີຍ ພີ່ນ້ອງເອີຍເນາະ ທາງນ້ອງສາວເນາະ ນ້ອງສາວ ພີ່ນ້ອງເອີຍເນາະ ນ້ອງໄຊ ພີ່ນ້ອງເອີຍເນາະ ເຮືອນນ້ອງນ້ຳ ພີ່ນ້ອງເອີຍເນາະ ກໍເພິ່ນຍົກມື້ນີ້ໜ້າຊິເຮັດໄວຢູ່ດອກເນາະ ຄິດວ່າ. ໂດຍ. ກໍໜ້າຊິປະມານກາງໆເດືອນ ຈະວ່າຊິແລ້ວບໍ່ຈັກ ພີ່ນ້ອງເນາະ ເພາະວ່າຊ່າງ ເພາະວ່າເພິ່ນນັ້ນນະຫຼາຍຄົນຢູ່ເນາະ ສີ່ຄົນ ຕອນໄປເຮັດເຮືອນນ້ອງປູນາ ເພາະວ່າຊ່າງລາວໃຊ້ແຮງງານຢູ່ກັນຢູ່ສອງຄົນນະ ພີ່ນ້ອງ ບວກກັບພໍ່ນ້ອງປູນານຳ ລາວຈັບຫັ້ນຈັບນີ້ຊ່ອຍຫັ້ນແຫຼະ ພີ່ນ້ອງເອີຍເນາະ. ດຽວນີ້ຮະ? ບໍ່ ເວົ້າຕອນລາວມາເຮັດເຮືອນນ້ອງປູນາ ເພາະວ່າຄົນບໍ່ຫຼາຍລາວ ບາດນີ້ລາວເອົາຄົນລູກນ້ອງໄປເພີ່ມອີກສອງຫັ້ນນະ ເປັນສີ່ ບາດນີ້ຄືຊິໄວຢູ່ດອກເນາະ ກໍຊິໄດ້ຂຶ້ນຢູ່ໄວໆນີ້ແຫຼະ ຄືກັນກັບເຮືອນນ້ອງໄຊເພິ່ນແຫຼະ ພີ່ນ້ອງເນາະ. ຫຼັງຈາກທີ່ເຮັດແລ້ວກໍ ໂອ້ ເຮັດແລ້ວຫຼາຍມື້ເຕີບເດ້ເນາະ ເຂົາຄົງຫາກລໍ ພີ່ນ້ອງເອີຍເນາະ ລໍໃຫ້ຮອດມື້ງາມຍາມດີ ພີ່ນ້ອງເອີຍເນາະ. ວັນທີ 4 ເອີຍ ເດືອນ 4 ເດ້ເນາະ ບໍ່ແມ່ນວັນທີ 4 ເນາະ. ໂດຍ. ເດືອນ 4 ມັນຊິຕົກຈັກຄ່ຳເດ້? ໜຶ່ງ. ໜຶ່ງບໍ່? ໂດຍ. ຖືວັນທີ 14 ນີ້ນະ. ໂດຍ. ອໍ ພີ່ນ້ອງເອີຍເນາະ ດີແລ້ວ ດີແລ້ວເນາະ ໄດ້ໄຟຟ້າແລ້ວ ພີ່ນ້ອງເອີຍເນາະ. ຍັງເຫຼືອແຕ່ກົງເຕີຢ່າງດຽວບາດນີ້ເນາະ. ເພິ່ນມາເຮັດຫວ່າງເຊົ້ານີ້ເລີຍພີ່ນ້ອງ ທາງກໍ່ສ້າງເນາະ. ເມື່ອວານນີ້ເພິ່ນເອົາເງິນໄປເລີຍ ເມື່ອວານນີ້ຂອງນ້ອງປູນານະ ເພິ່ນວ່າເພິ່ນຈະໄປໃຊ້ຈ່າຍຄ່າກົງເຕີ ແຕ່ວ່ານຳເຈົ້າບໍ່ໄດ້ເອົາເນາະ. ຍັງ ເທື່ອຕອນແລງນີ້ແຫຼະ ລາວຍັງໃສ່ ບໍ່ ຢູ່ພຸ້ນອີກ ຍັງມີອັນແບບວ່າຄົນໄທບ້ານນີ້ໃສ່. ລາວມາເດີນບັດນີ້ນະ ຕ້ອງໄດ້ແນ່ນອນແຫຼະພີ່ນ້ອງເນາະ. ມັນບໍ່ຍາກເນາະພີ່ນ້ອງເນາະ ເພິ່ນເບີກມັນແລ້ວຮຽບຮ້ອຍແລ້ວເນາະ ໃສ່ກະດານກະດີຮຽບຮ້ອຍແລ້ວ. ເອົານ້ອງ ອັນນີ້ນ້ອຍນະນອນແລ້ວບໍ່? ນ້ອງດາວຈະມາຊ່ວຍ ນອນແລ້ວ ຄົນນ້ອຍນອນແລ້ວເນາະ. ມື້ຂຶ້ນເຮືອນນີ້ ຄືແບບເອົາອີ່ຫຍັງ ອັນທີ່ໃສ່ບ້ານເຮັດ ຫາຊີ້ນ ຊື້ຊີ້ນຢູ່ ຊື້ຊີ້ນແລ້ວເນາະ. ຄືຊິເວົ້າຫຼາຍຢູ່ແລ້ວວ່າ ຄົນທີ່ວ່າມາເຮືອນ ຂຶ້ນເຮືອນຂຶ້ນຊານນຳແລ້ວ ພີ່ນ້ອງ. ເຮັດຮີດແບບໃດບ່າວບຸນຄົງ ເດີນຮອບບໍ່ ຫຼືແນວໃດ? ບໍ່ນະ ຄຳວ່າເດີນຮອບໂຕ ເວລາເດີນຮອບ ອັນ ຢ້ານແກ້ເຄາະອີກ. ຕ້ອງເສຍເຄາະນຳບໍ່? ໂດຍ ແຕ່ວ່າເດີນຮອບ ເດີນຮອບ ສາມຮອບນະ. ອັນນີ້ຜູກທຳມະດາບໍ່? ໂດຍ. ຜູກແຂນທຳມະດາ ໂດຍ ເປັນຜູກແຂນທຳມະດາເນາະ. ໂດຍ. ອໍ ແບບເພິ່ນບໍ່ຢາກອັນນັ້ນພີ່ນ້ອງເນາະ ບໍ່ຢາກອັນເສຍຮີດເສຍຫຍັງເນາະ ບໍ່ຢາກ ກໍເລີຍເຮັດເອົາແບບຜູກແຂນທຳມະດາເອົາເນາະ. ໂດຍ. ຄືເຮືອນນ້ອງມອນຫັ້ນແຫຼະເນາະ. ໂດຍ. ສາວມອນນອນໜາວຢູ່ພຸ້ນຫັ້ນແຫຼະພີ່ນ້ອງ ທີ່ວ່າເຮົາໄປຂຶ້ນເມື່ອວານນີ້ແຫຼະເນາະ. ເຮືອນສາວມອນຂຶ້ນເມື່ອວານນີ້. ໂດຍ. ຫ້ວຍລະອານະ. ໄດ້ຍິນຢູ່ ເພິ່ນອອກຄືກັນ. ໂດຍ. ແຕ່ວ່າຄາວຽກບໍ່ໄດ້ໄປ. ເອົາ ລົດກໍລົດອັນເພິ່ນເນາະ. ເຄີຍຂັບເນາະເຈົ້າເນາະ ລົດໄຖກໍໄດ້ເນາະ. ແຕ່ວ່າເຮົາບໍ່ມີ ແຕ່ວ່າເຄີຍຢູ່. ອໍ ໃນເຮືອນບໍ່ໄດ້ມີລົດໄຖບໍ່? ອໍ ລົດນີ້ກໍລົດປູນ ລົດພີ່ນ້ອງຢູ່. ເຈົ້າເຮັດໄຮ່ເຮັດນາບໍ່ ອັນໄປຊື້ລົດໄຖ ຫຼືວ່າເອົາມາແກ່ມັນແກ່ຫຍັງ? ອັນນີ້ບໍ່ ລາວຊື້ແກ່ມັນນີ້ແຫຼະ. ຊື້ແກ່ມັນເນາະ. ໄປເບິ່ງບ່ອນຊິເຮັດຫ້ອງນ້ຳເດີ ສະບາຍ. ນ້ອງດາວຊວນຂ້າກັນ ເຈົ້າເອົາທໍ່ລົງນີ້ ມີແຕ່ວ່າເອົາທໍ່ລົງ. ແມ່ນ ທໍ່ລົງນີ້ກໍບໍ່ຕ້ອງຂຸດເພີ່ມກໍໄດ້ເນາະ. ໂດຍ. ໃຫ້ມັນສີນູນໆຂຶ້ນກໍໄດ້. ໂດຍ. ໃຫ້ມັນເຫຼືອຈາກອັນໜ້າດິນປະມານຈັກເຊັນດີພີ່ນ້ອງເອີຍເນາະ. ມັນກໍບໍ່ເປັນຫຍັງດອກ. ຊິຂຸດເພີ່ມອີກ ມີນ້ຳ. ເພີ່ມ ຂຸດເພີ່ມ ເພື່ອມີນ້ຳບາດເນາະ. ກໍໃຫ້ມັນເຫຼືອຢູ່ເທິງພີ້ແຫຼະ ເຈົ້າວ່ານະ ເປັນຫຍັງດອກເນາະ. ຊິເຮັດຂະໜາດສ່ຳໃດຫ້ອງນ້ຳ? ຍັງບໍ່ຮູ້ຄືກັນ. ເອົາ 2 ແມັດຄູນ 2 ແມັດ 5 ບໍ່? ແນວໃດກໍໄດ້. ຄະແນນວ່າໃຊ້ລ້າໆນີ້ກໍ 2 ຄູນ 2 ກໍຖືວ່າໂອເຄແລ້ວ. ຊຸມເຈົ້າວ່າແນວໃດເນາະ? ຄືເຮືອນນ້ອງປານ້ອງມາເດ້ 2 ຄູນ 2 ນັ້ນກໍໄດ້ ບັກໃຫຍ່ນີ້ 2 ແມັດຄູນ 2 ແມັດບໍ່? ແມ່ນ 2 ແມັດຄູນ 2 ແມັດ. ຄະແນນມັນ 2 ແມັດຄູນ 2 ແມັດ 50 ມັນກໍຊິໃຫຍ່ແດ່ນະ. ຫຼືວ່າເຈົ້າຢາກອາບນ້ຳໃສ່ນຳກໍເຮັດໃຫຍ່ແດ່ 2 ແມັດ 5 ຊະ ຄວາມກວ້າງນີ້ ຄວາມຍາວກໍ 2 ແມັດເອົາ. ກໍໄດ້ຢູ່ດອກເນາະ. ທີ່ຈິງມັນກໍບໍ່ໄດ້ອັນນັ້ນປານໃດດອກພີ່ນ້ອງ ຫ້ອງນ້ຳກໍໄດ້ເນາະ. ເຮົາກໍຢາກມ້ຽນຫັ້ນມ້ຽນນີ້ນຳ ບາງທີຢາກເອົາລົດຈັກມ້ຽນ ບາງທີກໍໄດ້ເນາະ. ລົດຈັກແຕ່ລະມື້ຈອດມ້ຽນຢູ່ໃສຊະ? ມີຄອກບໍ່? ມີ ໃສ່ໂສ້ ໃສ່ໂສ້ເອົາ. ໃສ່ໂສ້ເອົາເນາະ. ຍັງບໍ່ມີແຕ່ນີ້ແຫຼະ ເຮືອນຄົວເພິ່ນນີ້ແຫຼະພີ່ນ້ອງ ອະນາຄົດເພິ່ນເນາະ. ເຈົ້າອອກຕ່າງ ເຈົ້າອອກຕ່າງ ເຈົ້າກໍຕ້ອງຫາເຮັດເຮືອນຄົວຢູ່ແລ້ວ. ແມ່ນ. ບ່ອນດັງ ບ່ອນດັງຟືນດັງໄຟ ເຮັດກັບເຂົ້າກັບນ້ຳເນາະ. ແມ່ນ ຜູ້ນີ້ກໍໂອເຄເດ້ນີ້ ນີ້ອັນກະຕ໊ອບຕົວນີ້ນະ ໃຫ້ເຮັດສ່ຳນັ້ນກໍໄດ້ເນາະ. ສ່ຳກະຕ໊ອບອັນຄອຍທາງຕົວນັ້ນນະພີ່ນ້ອງເນາະ. ຖ້າສົມມຸດວ່າມັນບໍ່ມີ ເຈົ້າກໍ ເຈົ້າຊິໄປດັງໄຟຢູ່ໃສບາດນີ້? ກໍດັງແບບນີ້ແຫຼະ. ຍາມຝົນເດ້? ຍາມຝົນກໍເຮັດກະຕູບແບບນີ້ແຫຼະ. ນັ້ນແຫຼະ ຍັງວ່າເຮັດກະຕູບໃຫຍ່ກວ່ານີ້ວ່າ ເອົາໃຫຍ່ກວ່ານີ້ກະຕູບເນາະພີ່ນ້ອງ. ກໍເຮັດເບິດສາມຫ້ອງນີ້ ກໍຕ້ອງໃຊ້ງົບຫຼາຍຢູ່ ແຕ່ວ່າເຮັດເຮືອນຄົວກໍໄດ້ ເຮັດຫ້ອງໜຶ່ງມັນກໍ ຄືບ້ານນ້ອງເອັດຫັ້ນເດ້ ບ່າວນ້ອຍ. ແມ່ນ. ບ້ານນ້ອງເອັດນີ້ກະ ເພາະວ່ານ້ອງເພິ່ນບໍ່ໄດ້ມີຫ້ອງນ້ຳຕິດໂຕ ບ່າວບຸນຄົງລາວພັດຢາກເອົາຫ້ອງນ້ຳຢູ່ນອກພີ້. ສົມມຸດວ່າເອົາຫ້ອງນ້ຳຕິດໂຕ ຈັ່ງວ່າໂອເຄບໍ່ຈັກເນາະ ຄືແບບສູດເຮືອນສາວມອນເດ້ ເຈົ້າເຫັນບໍ່? ເປັນເຮືອນສາວມອນກໍຄັກຢູ່ໄດ໋. ເອົ້າ ງາມ ອັນຫ້ອງຄົວແລ້ວກໍຫ້ອງນ້ຳ. ແມ່ນ. ກໍໄດ້ຢູ່. ອ້າວ ອີຫຼ້າມາແລ້ວບາດນີ້. ໂອ້ ທາງນ້ອງໄຊສະບາຍດີ. ແມ່ນຖືກຈັງຫວະ ນ້າບ່າວຊິເມືອພໍດີເລີຍ. ນ້າບ່າວວ່າຊິເມືອແຫຼະ. ເມືອໄວແທ້. ເອົາ ນ້າບ່າວເມືອມື້ນີ້ແຫຼະ. ອັນຍົກບ້ານເອື້ອຍນ້ຳແລ້ວລະເດ້. ມີແຕ່ໃກ້ໆຂຶ້ນບ້ານເຈົ້າພຸ້ນແຫຼະ ນ້າບ່າວຊິມາໃໝ່. ເອົາອັນນັ້ນກັບແມ່ພອຍກັນເດີ. ແມ່ພອຍ ໂດຍໆ ເອົາ ໄປເອົາແມ່ພອຍ ເວົ້າກັບນ້ອງໄຊກ່ອນໜ້ອຍເນາະ. ມາແຕ່ໃສນ້ອງໄຊ? ຊື້ດອກໄມ້ມາເຮັດຫຍັງ? ໃຫ້ແມ່. ໃຫ້ແມ່ ໃຫ້ສາວດາວນີ້. ວັນທີ 8 ເດືອນ 3 ວັນງາມຂອງແມ່ເດ້. ໂອ້ ວັນແມ່ຍິງມື້ນີ້ເດ້. ໂອ້ ແມ່ນບໍ່? ແມ່ນ. ເດືອນຫຍັງເດືອນນີ້ນະ ບ່າວນ້ອຍ? ເດືອນຫຍັງກໍ ເດືອນມັນສິງຫາບໍ່? ບໍ່ແມ່ນ ເດືອນມີນາ ມີນາ ມີນາບໍ່? ມີນາຄົມ ເດືອນມີນາຄົມ. ເດືອນມີນາຄົມ ວັນທີ 8 ເດືອນ 3 ເດືອນ 3 ວັນງາມ ວັນງາມ ຂອງແມ່. ວັນງາມຂອງແມ່. ວັນແມ່ຍິງເນາະ. ວັນແມ່ຍິງ. ໄປຊື້ດອກໄມ້ ບໍ່ມີດອກໄມ້. ມື້ອື່ນກໍວັນຜູ້ຊາຍເນາະ. ບໍ່ ວັນແມ່ຍິງ ວັນຜູ້ຊາຍເດ້ບັດນີ້. ດີໃຈພີ່ນ້ອງ ມາໄດ້ພໍ້ນ້ອງໄຊເພິ່ນເນາະ. ແມ່ນ ຄິດວ່າຊິບໍ່ໄດ້ເຈີກັນກັບເພິ່ນແຫຼະເນາະ. ເພາະວ່າເດີນທາງກັບບ້ານມື້ນີ້ແລ້ວກັບ ອ້າວ ນ້າບ່າວວ່າຖ້າກິນກ່ອນເດີ. ມື້ສອງສາມ ນ້າບ່າວ ສອງສາມມື້ພຸ້ນແຫຼະ ນ້າບ່າວມາ. ນ້າບ່າວວ່າບໍ່ໄດ້ຖ້າກິນເຂົ້າກ່ອນ ບໍ່? ບໍ່ ນ້າບ່າວກິນມາແຕ່ເຮືອນອ້າຍນ້ຳແລ້ວ. ເຮືອນອ້າຍນ້ຳ ອັນຍົກເຮືອນໃໝ່ກໍປາກະກິນຕຳບັກຫຸ່ງ ບ່າວຈັນຕຳ. ບ່າວຈັນຕຳ ແລ້ວກໍລາບໝູ ລາບປາ ລາບປາ ໝົກປາ ໝົກປາ ອັນ ແລ້ວກໍອີຫຍັງ ມີອີຫຍັງອີກບໍ່ນ້ອຍ? ສົກເຫຼັກ. ບໍ່ແມ່ນສົກເຫຼັກ ອັນນັ້ນ ອັນ ອີຫຍັງ ສົ້ມຜັກ. ສົ້ມຜັກ. ໂອ້ຍ ໂອ້ຍ ອັນນີ້ນະ ສົກເຫຼັກແຫຼະນະ ອາຫານທະເລເດ້. ເວົ້າຍາກ ເວົ້າ ສົ້ມຜັກກໍໄດ້ເນາະ. ພີ່ນ້ອງເນາະ ອາຫານທະເລ. ໃກ້ແລ້ວເນາະ ນ້ອງໄຊເນາະ ໃກ້ ມື້ນີ້ວັນທີ 8 ແລ້ວ. ໂດຍ ລຸງຂີ່ລົດແລ້ວ ລຸງຂີ່ລົດແລ້ວ. ລຸງເຈົ້າມາຮອດວັນທີ 10 ເນາະ. ໂດຍ. ປ້າ ພີ່ນ້ອງເອີຍເນາະ. ໄປ ເອົາ ລຸງເລີ່ມ ພີ່ນ້ອງເນາະ. ເຊີໄພລາວໝ່ອງນີ້ແຫຼະນີ້ ຕອນຖືໂທລະສັບມາເນາະ. ໂດຍ. ພີ່ນ້ອງເອີຍເນາະ. ເກືອບໄດ້ ເກືອບມີຊັອດເດັດເດ້ນີ້ເນາະ. ຈຸ້ມ. ງານເຂົ້າ ຂ້ອຍຊິບໍ່ໄດ້ເມືອບ້ານ ຂ້ອຍຊິເຂົ້າໂຮງໝໍ. ແອວຫັກເຂົາມັ້ງ. ຢາກເຫັນລາວຢູ່ເນາະ ອັນຢາກເຫັນທັງເມຍລາວກັບຫຼານລາວ ພີ່ນ້ອງເອີຍເນາະ. ໂອ້ຍ ເປັນຫຍັງຖ້າເບິ່ງນຳ ເພິ່ນນະ ຜົມເພິ່ນຫຼົ່ນໝົດ. ເອົ້າ ເປັນຫຍັງ? ໂອ້ ເພິ່ນເປັນໄຂ້. ຜົມໃຜຫຼົ່ນ? ຜົມອັນນັ້ນ ອີໄວນະ ສ່ຳເພິ່ນອາຍຸ 10 ປີ. ຜົມລາວຫຼົ່ນ. ແມ່ນ ເພິ່ນລົມນຳຂ້ອຍ ມີແຕ່ໃສ່ຜ້າຄຸມ ເຫັນແຕ່ແຂ້ວກັບໜ້າ ຜົມບໍ່ເຫັນ. ຜົມຫງອກເບິດ. ບໍ່ເປັນຫຍັງພີ່ນ້ອງເນາະ ມື້ມາເພິ່ນຈັ່ງເຫັນກັນອີກກໍໄດ້ເນາະ. ເປັນຈັ່ງໃດອັນພື້ນບ້ານເຮົາບາດນີ້ນ້ອງໄຊ ຜ່ານຢູ່ບໍ່? ໄດ້ການຢູ່ເນາະ. ໄດ້ຢູ່ສ່ຳນີ້ ໄປເລາະເບິ່ງອີກຈັກເລັກຈັກໜ້ອຍ ໄປ ພາກັນກັບບ້ານປະນ້ອງໄຊນັ້ນແຫຼະ ພີ່ນ້ອງເອີຍເນາະ. ເມືອ ໂອ້ຍ ສະບາຍດີເດີ ດີຂຶ້ນກວ່າເກົ່າຢູ່ ພໍ່ຕູ້ນະ. ພໍ່ຕູ້ ຕັດຫຍັງເດ້ພໍ່ຕູ້? ສະບາຍດີພໍ່ຕູ້. ໂດຍ ກິນເຂົ້າແລ້ວບໍ່? ກິນແລ້ວ. ສະບາຍດີເດີພໍ່ຕູ້ເດີ. ໂດຍ ໂດຍ. ເມື່ອວານນີ້ນ້ອງໄຊ ໂດຍ ໃຜມາທວງເຮືອນເຈົ້າວ່າງາມແທ້ນະ ໃນຄລິບບໍ່ຕູນ? ບໍ່ແມ່ນມື້ວານ ມື້ກີ້ນີ້. ກີ້ນີ້ເລີຍບໍ່? ແມ່ນ. ກີ້ນີ້ ຄົນຈາກປາກເຊ ຄົນມາຈາກປາກເຊບໍ່? ໂດຍ. ອໍ ເພິ່ນເຫັນເຮືອນງາມ ໂດຍ ເພິ່ນກໍເລີຍແວະຖາມບໍ່? ໂດຍ. ສ້າງມາຈັກລ້ານບໍ່? ເພິ່ນຖາມແບບນີ້ບໍ່? ບໍ່ ເພິ່ນວ່າສ້າງມາແຕ່ໃສ? ວ່າມາແຕ່ບ້ານແກງຫຼວງບໍ່ ເພິ່ນວ່າ. ເພິ່ນຢາກໄດ້ສ້າງບໍ່? ໂດຍ. ໂອ້ ເອົາ ມາພີ້ ມາພີ້ລະ ມັນມືດບໍ່ທັນເນາະ. ແລ້ວຮຽບຮ້ອຍ ພີ່ນ້ອງເອີຍເນາະ ເທພື້ນນ້ອງໄຊ ແລ້ວຮຽບຮ້ອຍເບິດແລ້ວແຫຼະພີ່ນ້ອງເນາະ ກໍຊິໄດ້ປະມານ ໃຫ້ເອົາແຕ່ສະດາວໃນເຈີ. ທາງຊ່າງເພິ່ນກໍຄືຊິຮູ້ແຫຼະເນາະພີ່ນ້ອງ ວ່າເພິ່ນເປັນແບບໃດພີ່ນ້ອງເອີຍເນາະ. ເອົາ ນ້າບ່າວກັບບ້ານແລ້ວເດີບັດນີ້ເດີ. ໂດຍ ໃຈຫຼາຍເດີ. ໂດຍ ໂດຍ ໄວ້ພໍ້ກັນມື້ໜ້າມື້ໃນເດີນ້ອງຫຼ້າໄຊເດີ. ໂດຍ. ພີ່ນ້ອງເນາະ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ເອົ້າ ຂອງຝາກ ຄົນລະອັນ. ໂອ້ໂຫ ໃຫ້ແມ່ພອຍ. ກ້ວຍພານ ກ້ວຍພານ ກ້ານພອຍ ພີ່ນ້ອງເອີຍ. ກະຕໍ ໂອ້ຍ ຂອບໃຈຫຼາຍໆ ທາງບ່າວບຸນຄົງເພິ່ນເນາະ. ໜັກກະລີນ ທັງໜັກທັງໜາ. ໂອ້ ກວາດເຮືອນນີ້ຄັກຢູ່ດອກພີ່ນ້ອງນີ້. ບໍ່ມີຫຍັງ ເຮົາບໍ່ໄດ້ໄປຫາຫຍັງ ມື້ວານນີ້ເຮົາໄປຫາ. ອໍ ບໍ່ເປັນຫຍັງ ບໍ່ເປັນຫຍັງ ໂດຍ ຂອບໃຈຫຼາຍໆ. ເບິ່ງຖືກຕາ. ເບິ່ງແລ້ວ ເບິ່ງແລ້ວນະ ບ່າວເບິ່ງແລ້ວ ເພິ່ນຢ່າມາຮຸ່ງຍ້ອຍໃສ່ຕາເພິ່ນ ບ່າວບຸນຄົງເນາະ. ດີແລ້ວ ບໍ່ເປັນຫຍັງຫຼາຍຫັ້ນນະ ເນາະ. ບາງຄົນຕາບອດ. ໂອ້ຍ ບາງຄົນຕາບອດໄດ໋. ກັບແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆເດີ. ກັບມາພີ້. ຮະ? ສອງສາມມື້ ປະມານສອງສາມມື້ຕູ້. ໂດຍ ໂດຍ ເມືອກ່ອນ ເມືອອັນ ຫາລູກຫາເມຍກ່ອນ. ຢ່າລືມມາເຮືອນຂ້ອຍເດີ ວັນທີ 14. ບໍ່ຍາກດອກນະ ບ່າວຮູ້ຢູ່. ເວລາພໍ່ຂຶ້ນເຮືອນໄປເຫັນລູກ ໂອ້ ບໍ່ໄດ້. ໂດຍ ໂດຍ ເອົາ ກັບບ້ານແລ້ວເດີ ບ່າວບຸນຄົງເດີ. ໂດຍ ຂອບໃຈຫຼາຍໆເດີ. ຂອບໃຈຄືກັນ ຂອບໃຈຄືກັນ. ໂດຍ. ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບ່າວຈ້ອຍກໍຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວຈ້ອຍນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.